ມາ ສະບາຍດີເນາະ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ ສະບາຍດີອ້າຍນ້ອງລູກຄ້າຂອງຊ່ອງລູກຕອກ BKK ເບິດທຸກຄົນເດີ. ມື້ນີ້ຕອນຄ້າຍໆແລງເນາະ ຂອງມື້ວັນພະຫັດເນາະ ມື້ນີ້ມື້ວັນພະຫັດເນາະ ເນາະ ມາເທສ ຣີວິວກ່ອນສົ່ງງານລູກຄ້າເນາະ. ຊ່ວງນີ້ໄດ້ເຮັດຄລິບເນາະ ຖືວ່າ ໂອ້ ຄ່ອນຂ້າງດີໃຈເດ້ເນາະ ມີເວລາມາເຮັດຄລິບເນາະ ໃຫ້ອ້າຍນ້ອງໄດ້ເບິ່ງເນາະ ເພາະວ່າຫຼາຍໆຄົນກໍແຊັດມາຖາມວ່າ ເຊົາຂາຍເຄື່ອງແລ້ວບໍ່ເນາະ ບໍ່ເຫັນເຮັດຄລິບດົນແລ້ວເນາະ. ຍັງຂາຍປົກກະຕິເດ້ນ້ອງເດີ ເພາະວ່າຂຶ້ນກັບບາງຊ່ວງເນາະ ຊ່ວງໃດວ່າງໆກໍມາເຮັດຄລິບເນາະ ເນາະ. ບັນຍາກາດເນາະ ຊ່ວງຄ້າຍແລງເນາະ ຕາເວັນເນາະ ເບື້ອງນີ້ອາດຈະຍ້ອນແສງແດ່ເນາະ ເພາະວ່າຕາເວັນຕົກດິນເນາະ ບາງຊ່ວງຕົ້ນລະດູເນາະ ການເຮັດນາປີເນາະ ບາງເຂດກໍໜ້າຈະສຳເລັດແລ້ວເນາະ ແຕ່ວ່າເຂດນີ້ຍັງບາງບ່ອນກໍຫວ່ານເອົາແດ່ ດຳເອົາແດ່ເນາະ. ມາເຂົ້າເນື້ອຫາເລີຍເນາະ ມື້ນີ້ມາເຮັດຄລິບຣີວິວກ່ອນສົ່ງງານລູກຄ້າທາງແຂວງວຽງຈັນເດີ ທາງເມືອງທຸລະຄົມເນາະ ບ້ານເກີດເຈົ້າຂອງພຸ້ນແຫຼະເນາະ. ໂຕນີ້ເປັນ ເພິ່ນສ້າງເປັນ K2 ເດີນ້ອງເດີ ແລ້ວເພິ່ນເອົາກ້ອງເນາະ ປ່ຽນເອົາກ້ອງຈາກກ້ອງມາໂກ ຊ່ວງນີ້ຮ້ານນຳບິກເປັນກ້ອງມາໂກເດີນ້ອງເດີ ມາໂກເນາະ ມາໂກກໍດີຄືກັນເນາະ. ຖ້າທຽບລາຄາແລ້ວກໍຖືວ່າສູງກວ່າເປັນກ້ອງດິສຄັຟເວີຣີຢູ່ປະມານ 300,000 ເນາະ ແຕ່ວ່າເຮົາຈະໄລ່ປົກກະຕິ ລາຄາປົກກະຕິໃຫ້ລູກຄ້າເລີຍເນາະ ເພາະວ່າມັນເປັນການຊິນເຄີຍຂອງລູກຄ້າແລ້ວເນາະ ເພາະວ່າເຮົາຊິໄປບວກເພີ່ມກໍຄືຈັ່ງໃດບຸເນາະ. ໂຕນີ້ເປັນຂອງລູກຄ້າຢູ່ທາງເມືອງທຸລະຄົມ ແຂວງວຽງຈັນເດີນ້ອງເດີ ທາງແຂວງວຽງຈັນເນາະ ດຽວເພິ່ນຈະມາເອົາເນາະ ດຽວເຮົາຈະສົ່ງເຄື່ອງໄປໃຫ້ເພິ່ນເລີຍເນາະ. ໂຕນີ້ເປັນ K2 ເນາະ K2 ປີ 2025 ເດີນ້ອງເດີ ກ້ອງລະເປັນກ້ອງ BSA ລຳ ຊ່ວງນີ້ເປັນລຳໂປລີກອນເດີນ້ອງເດີ ລຳລະເປັນລຳໂປລີກອນ ເກັບສຽງເກັບເຕັກ ຖັງ ເພິ່ນເອົາຖັງອາລູເນາະ ທີແລກເພິ່ນວ່າເພິ່ນຊິເອົາຖັງຄາບອນ ແຕ່ເພິ່ນວ່າ ໂອ້ ບໍ່ຈຳເປັນເນາະ ຖັງພຽງແຕ່ບັນຈຸຊື່ໆເນາະ ແຕ່ວ່າຖັງຄາບອນຈະງາມກວ່າ ແຕ່ວ່າເລື່ອງການໃຊ້ງອກໃຊ້ງານບໍ່ໄດ້ມີຜົນຫຍັງເດີນ້ອງເດີ ຖັງອາລູກໍໄດ້ ຖັງຄາບອນກໍໄດ້ ຕາມງົບເນາະ ແຕ່ວ່າເພິ່ນໄປອັບເປັນກ້ອງ BSA ເນາະ ຈາກກ້ອງມາໂກທຳມະດາເນາະ. ດຽວເຮົາຊິມາເບິ່ງໃຫ້ເບິ່ງໂດຍລວມເລີຍເນາະ ເນາະ. ແລ້ວກໍແຈ້ງລູກຄ້າເດີອ້າຍນ້ອງເດີເນາະ ຊ່ວງນີ້ບໍ່ໄດ້ແຈ້ງລູກຄ້າ ຮ້ານເຮົາແມ່ນບໍ່ມີເກັບປາຍທາງເດີອ້າຍນ້ອງເດີ ແມ່ນບໍ່ມີເກັບປາຍທາງເລີຍເນາະ ບໍ່ມີເກັບປາຍທາງເນາະ ມີແຕ່ໂອນຝາກຢ່າງດຽວເນາະ. ອ້າຍນ້ອງຄົນໃດເຊື່ອໃຈກໍສັ່ງໄດ້ເນາະ ສ່ວນບໍ່ທັນເຊື່ອໃຈກໍຕິດຕາມສຶກສາໄປຕາມຊ່ອງຢູທູບແຫຼະເນາະ ດຽວເຮົາຈະອັບເດດລົງຄລິບຕະຫຼອດໃຫ້ອ້າຍນ້ອງໄດ້ເບິ່ງກັນເນາະ ເນາະ. ເຄື່ອງແຕ່ລະລຸ້ນຮ້ານເຮົາເນາະ ມີຮັບປະກັນເດີນ້ອງເດີ ມີຮັບປະກັນເນາະ ເຄື່ອງບໍ່ວ່າຊິເປັນຊຸດເຟຣມເນາະ ບໍ່ວ່າຊິເປັນຊຸດເຟຣມ ຫຼືວ່າອາໄຫຼ່ຕ່າງໆເນາະ ເປັນວາວເປັນຫຍັງເນາະ ຖືວ່າເຮົາມີຮັບປະກັນເນາະ ແລ້ວກະກ້ອງກໍມີຮັບປະກັນໃຫ້ເນາະ ລຳເນາະ ສະເພາະລຳເຮົາຮັບປະກັນໃຫ້ 6 ເດືອນເນາະ ສ່ວນອັນອື່ນແມ່ນ 3 ເດືອນ. ສິ່ງທີ່ບໍ່ຮັບປະກັນກໍຄືສູບເດີນ້ອງເດີ ສູບເນາະ ເພາະວ່າຖ້າເອົາໄປໃໝ່ໆແລ້ວໃຊ້ບໍ່ໄດ້ນີ້ ແມ່ນເຮົາສາມາດປ່ຽນໃຫ້ໄດ້ເນາະ ເອົາໄປແລ້ວໄດ້ມື້ສອງມື້ໄປແລ້ວມີບັນຫາ ເຮົາປ່ຽນໃຫ້ໄດ້ເນາະ ແຕ່ວ່າໃຊ້ໄປ 3-4 ເດືອນນະ ອັນນັ້ນຖືວ່າເຮົາຈະບໍ່ຮັບປະກັນ ເພາະວ່າສິ່ງໃດທີ່ໂຮງງານ ເວົ້າງ່າຍໆ ໂຮງງານບໍ່ເຄມໃຫ້ເຮົາ ເຮົາກໍບໍ່ສາມາດໄປເຄມໃຫ້ລູກຄ້າໄດ້ເນາະ. ອັນນີ້ເຮົາເອົາຄວາມເປັນຈິງມາເວົ້າກັນເລີຍເນາະ ມາແຈ້ງໃຫ້ລູກຄ້າເລີຍເນາະ. ໄປ ດຽວເຮົາຊິພາໄປເບິ່ງກຸ່ມກັນ ເຮົາເທບຢູ່ປະມານ 36 ແມັດເດີ ໂຕນີ້ເດີອ້າຍນ້ອງເດີ 36 ເນາະ 36 ແມັດ ໄປ ໄປເບິ່ງກັນເລີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 12 13 14 16 17 19 20 21 22 23 24 25 27 38 ເນາະ 38 ເນາະ 38 39 40 ຍົບເນາະ. ນີ້ເດີ ລູກປືນນະ ເຂົ້າຢູ່ນີ້ເດີອ້າຍນ້ອງເດີ. ສ່ວນນີ້ໄປນີ້ບໍ່ແມ່ນເດີອ້າຍນ້ອງ ເປັນເປືອກໄມ້ແຕກອອກເດີ ລູກປືນເນາະ. ອ້າຍນ້ອງ ຖ້າອ້າຍນ້ອງເບິ່ງກ້ອງດີໆຈະເຫັນເນາະ ເນາະ ຈະຈຸ່ມຢູ່ນີ້ເນາະ ຈຸ່ມຢູ່ນີ້ເລີຍເນາະ ຈຸ່ມຢູ່ນີ້ເລີຍເດີ. ນີ້ເນາະ ດຽວເຮົາຊິເອົາໄມ້ຈີມໃຫ້ເບິ່ງເນາະ ນີ້ເນາະ ຈະຈຸ່ມຢູ່ນີ້ເລີຍ. ອັນນີ້ຖືວ່າເປັນເປືອກໄມ້ເນາະ ເປັນເປືອກໄມ້ແຕກອອກຊື່ໆເດີນ້ອງເດີ. ເວົ້າງ່າຍໆ ນີ້ ສ່ຳຫົວດີຊີເນາະ ເນາະ ລູກຈະກິນນີ້ແຫຼະເນາະ. ນີ້ແມັກໜຶ່ງເດີ ນີ້ເດີອ້າຍນ້ອງເດີ ຖືວ່າເຂົ້າຈຸ່ມເຂົ້ານີ້ເລີຍເນາະ ໄລຍະ 30 ປາຍແມັດເນາະ 40 ຍົບເນາະ 40 ຍົບເນາະ. ເດ້ເນາະ. ອັນນີ້ບໍ່ແມ່ນ ເປັນເປືອກໄມ້ແຕກອອກເດີ ນີ້ເນາະ. ກຸ່ມຈະຢູ່ປະມານນີ້ເນາະ ເບື້ອງນີ້ກໍເປັນເປືອກໄມ້ແຕກອອກນີ້ເນາະ. ກຸ່ມມັນຈະຢູ່ບໍລິເວນນີ້ ຄືເຮົາຈັ່ງເທສລົງມື້ວານນີ້ແຫຼະເນາະ. ດຽວມີສະໂຄບແຄມແລ້ວ ເຮົາຈະມາເທສໃສ່ກະດາດໃຫ້ນ້ອງເບິ່ງເລີຍເດີ. ລຳເຮົາຊຸດນີ້ຖືວ່າຄ່ອນຂ້າງໂອເຄເລີຍເນາະ. ຕາມນີ້ເລີຍເນາະ ນີ້ເນາະ ໄລຍະທີ່ເຮົາຍິງກະ ດຽວຊິຊູມໃຫ້ນ້ອງເບິ່ງເນາະ. ເດ້ ເຫັນບໍ່ເນາະ ກະຕາມນີ້ເລີຍ ເດ້ ເຫັນບໍ່ເນາະ. ແຈ້ງອ້າຍຄ້າ ແຈ້ງລູກຄ້າເນາະ ອ້າຍນ້ອງຄົນໃດສົນໃຈເນາະ ບໍ່ວ່າຊິເປັນ M4K2 Tactical ເນາະ ແລ້ວກະ Top A ກະເລີ່ມທະຍອຍມາລະເນາະ. Tactical ຕອນນີ້ຖືວ່າຄ່ອນຂ້າງຫຼາຍ ອ້າຍນ້ອງຄົນໃດສົນໃຈກະໃຫ້ທັກມາຕາມເບີໂທເລີຍເນາະ 95611869. ອ້າຍນ້ອງທັກມາຕາມເບີໂທ WhatsApp ເດີອ້າຍນ້ອງເດີ ເປັນເບີໂທ WhatsApp ເພາະວ່າສ່ວນຫຼາຍເບີໂທລະເຮົາຈະບໍ່ຄ່ອນຂ້າງຮັບ ເພາະວ່າເປັນເບີແປກລະເຮົາຈະບໍ່ຮັບເນາະ ເພາະວ່າຊ່ວງນີ້ call center ລະບາດເນາະ ເພາະວ່າພໍ່ຄ້າກະຖືກຫຼາຍ ຫຼາຍເທື່ອແລ້ວເນາະ ໂທມາກະເນາະ. ດຽວມັນຊິມີບັນຫາຕໍ່ລະບົບເຮົາ ເພາະວ່າເທື່ອແລ້ວນີ້ກະຫ່າງຫາຍໄປດົນເຕີບ ກໍຍ້ອນວ່າຂໍ້ມູນເຮົາຮົ່ວໄຫຼ ຍ້ອນພວກສະແກມເມີເນາະ ແລ້ວເຮົາກໍເລີຍວ່າບໍ່ຮັບເດີນ້ອງເດີ. ມີແຕ່ອ້າຍນ້ອງຕິດຕໍ່ມາທາງເບີໂທ WhatsApp ເລີຍເນາະ. ສ່ວນລາຍລະອຽດຫຍັງຕ່າງໆ ລາວຊິແຈ້ງເນາະ ຖ້າໂທເຊັກມາ ແຊັດມາໂອ້ມາລົມກັນໄດ້ເນາະ. ບໍ່ຊື້ບໍ່ເປັນຫຍັງເດີນ້ອງເດີ ບໍ່ຊື້ບໍ່ເປັນຫຍັງ ສາມາດມາຖອດຖອນບົດຮຽນນຳກັນໄດ້ເນາະ. ມີບັນຫາເລື່ອງປືນລັອກປືນລົມຫຍັງກະແຊັດມາຖາມໄດ້ເນາະ ເພາະວ່າເຖິງຈະບໍ່ແມ່ນລູກຄ້າຂ້າພະເຈົ້າກໍຢ່າເນາະ ເປັນລູກຄ້າຊື້ເຄື່ອງຮ້ານອື່ນກໍຢ່າເນາະ ແຊັດມາຖາມຂໍ້ມູນເນາະ ມາແລກປ່ຽນຄວາມຮູ້ ຂ້າພະເຈົ້າຍິນດີຕ້ອນຮັບເນາະ ຂ້າພະເຈົ້າຍິນດີຕ້ອນຮັບເນາະ. ມີແຕ່ບອກບັນຫາມາ ແລ້ວຈະແນະນຳໃຫ້ດີທີ່ສຸດເລີຍເນາະ. ຂໍຂອບໃຈເດີ ອ້າຍນ້ອງຄົນໃດສົນໃຈໃຫ້ທັກມາຕາມເບີໂທ 95611869. ຂໍຂອບໃຈ.